ໂອເຄ ສະບາຍດີທຸກຄົນ, ມື້ນີ້ຂ້ອຍຊິມາສອນເປັນ EP ທີ 5 ເປັນ EP ທີ່ເຮົາຈະມາລົງຮຽນຮູ້ກ່ຽວກັບການຍິງໂຄສະນາຫຍັງຕ່າງໆ. ມື້ນີ້ຂ້ອຍຊິມາສອນເປັນ EP ທີ 5 ກ່ຽວກັບການຍິງໂຄສະນາໂພສແບບພື້ນຖານຂອງການຍິງໂຄສະນາ. ການຍິງໂຄສະນາໂພສ ຫຼືວ່າຄົນສ່ວນໃຫຍ່ຈະມັກເວົ້າວ່າການໂປຣໂມດໂພສເນາະ. ການໂປຣໂມດໂພສມັນເປັນແບບໃດ? ຄືວ່າເຮົາໂພສຂາຍສິນຄ້າເພື່ອເອົາເຂົ້າໄປຫາລູກຄ້າໂດຍຕົງ. ເຊັ່ນວ່າຂ້ອຍຂາຍປຶ້ມ, ຂ້ອຍຈະເອົາປຶ້ມນີ້ເຂົ້າໄປຫາກຸ່ມເປົ້າໝາຍ ຫຼືວ່າກຸ່ມລູກຄ້າຂອງຂ້ອຍໂດຍຕົງ. ແຕ່ຖ້າຂ້ອຍໂປຣໂມດເຟສ ຄືວ່າຂ້ອຍໂປຣໂມດໜ້າຮ້ານຂອງຂ້ອຍເນາະ, ໂປຣໂມດໜ້າຮ້ານຂອງຂ້ອຍເພື່ອໄປໃຫ້ຄົນອື່ນ ຫຼືວ່າໃຫ້ລູກຄ້າທີ່ສົນໃຈແລ້ວມາກົດໄລເພຈ ກົດຕິດຕາມເພຈຂອງຂ້ອຍ ຫຼືວ່າໃຜທີ່ສົນໃຈປຶ້ມ ເຂົາກໍຈະມາກົດເຂົ້າມາ. ແຕ່ໂປຣໂມດໂພສມັນຈະຕ່າງ ຄືວ່າຍິງໂຄສະນາໄປຫາລູກຄ້າໂດຍຕົງ ເພື່ອໃຫ້ລູກຄ້າມາຊື້ສິນຄ້າຂອງເຮົາ, ໃຫ້ລູກຄ້າເຫັນແລ້ວຢາກສົນໃຈ ແລ້ວກໍຢາກຊື້ທັນທີເນາະ. ໂຕນີ້ມັນຄືກ່ຽວກັບການໂປຣໂມດໂພສ. ສະນັ້ນ ມື້ນີ້ເຮົາຊິໄດ້ມາຮຽນຮູ້ກ່ຽວກັບການໂປຣໂມດໂພສແບບພື້ນຖານທີ່ຄົນເຂົາມັກໂປຣໂມດເນາະ. ເມື່ອເຮົາກົດເຂົ້າໄປ ຖ້າໃຜມີເຟສບຸກແຟນເພຈແລ້ວ ໃຫ້ກົດເຂົ້າໄປເຟສບຸກແຟນເພຈ. ຫຼັງຈາກເຮົາກົດເຂົ້າໄປເຟສບຸກແຟນເພຈ ມັນກໍຈະອອກມາໜ້າຕ່າງແບບນີ້ໃຫ້ເຮົາຂຶ້ນມາແມ່ນບໍ່? ຖ້າໃຜມີເຟສບຸກແຟນເພຈ. ແຕ່ກໍລະນີທີ່ໃຜຫາກະສ້າງໃໝ່ໆ ຂ້ອຍຢາກແນະນຳເລີຍວ່າໃຫ້ເຮົາໂພສສິນຄ້າໄວ້ຈັກ 4 ມື້ 5 ມື້ ຫຼືປະມານຈັກອາທິດໜຶ່ງ ກ່ອນທີ່ເຮົາຈະມາໂພສ ກ່ອນທີ່ເຮົາຈະມາໂປຣໂມດໂຕໃດໂຕໜຶ່ງເນາະ ເພື່ອປ້ອງກັນໃຫ້ເຟສບຸກຂອງເຮົາມີຄວາມໜ້າເຊື່ອຖືຫຼາຍຂຶ້ນເນາະ. ຫຼັງຈາກເຮົາກົດເຂົ້າມາ ເຮົາກົດເຂົ້າມາໂພສ ເພື່ອຊອກຫາໂພສໃດໂພສໜຶ່ງທີ່ເຮົາຄິດວ່າ ໂພສນີ້ແຫຼະ ຂ້ອຍຢາກໂປຣໂມດ ເຊັ່ນວ່າໂປຣໂມຊັນທ້າຍເດືອນ ທ້າຍປີ ຫຍັງຕ່າງໆ ເຮົາຢາກໂປຣໂມດໂພສໂຕນີ້ ເຮົາກໍສາມາດທີ່ຈະມາໂປຣໂມດໂພສໄດ້ເນາະ. ໂຕນີ້ເປັນໂພສທີ່ຂ້ອຍເຄີຍຂຽນປະໄວ້ ແລ້ວກໍໂພສປະໄວ້ເນາະ ຂ້ອຍຈະເອົາມາສອນ ຫຼືວ່າໃຜຢາກໂປຣໂມດໂພສໂຕໃໝ່ກໍສາມາດຂຽນຄອນເທັນ ເພີ່ມຮູບພາບຫຍັງຕ່າງໆ ແລ້ວກໍເອົາລົງເນາະ. ມື້ໜ້າຂ້ອຍຊິສອນກ່ຽວກັບການກຳນົດຫຍັງຕ່າງໆ ກ່ຽວກັບຮູບພາບ. ມື້ນີ້ເຮົາມາຮຽນຮູ້ກ່ຽວກັບການໂປຣໂມດໂພສກ່ອນ. ໃຫ້ເຮົາເລື່ອນລົງມາ ເລື່ອນລົງມາຊອກໂພສທີ່ເຮົາຕ້ອງການໂປຣໂມດ ເຊັ່ນວ່າຂ້ອຍຢາກໂປຣໂມດໂພສໂຕໃດໂຕໜຶ່ງທີ່ຂ້ອຍຂຽນປະໄວ້. ໂຕນີ້ກໍຈະຄືວ່າຂ້ອຍໂປຣໂມດໃນວັນທີ 1 ພຶດສະພາ ເດືອນ 5 ນີ້ເນາະ ຫາກັນສິ້ນສຸດ ຫາກັນສິ້ນສຸດ ຫາກັນສິ້ນສຸດມື້ນີ້. ເຊັ່ນວ່າຂ້ອຍຢາກໂປຣໂມດໂພສໂຕນີ້ ກ່ຽວກັບວ່າຂ້ອຍຂຽນຄອນເທັນວ່າຊື້ຮ້ານອື່ນແລ້ວແພງ ແລ້ວມັນແພງ ຫັນມາແຍງຊິລິ. ຂ້ອຍຂຽນຄອນເທັນປະ ຂຽນຮູບພາບ ຂຽນຫຍັງຕ່າງໆແລ້ວ ຂ້ອຍຢາກໂປຣໂມດໂພສໂຕນີ້ທັນທີເລີຍ ເພື່ອເອົາສິນຄ້າໂຕນີ້ເຂົ້າໄປຫາລູກຄ້າໂດຍຕົງ ແລະ ໃຫ້ລູກຄ້າສົນໃຈ ແລະ ກັບມາຊື້ຂອງເຮົາເນາະ. ໃຫ້ເຮົາກົດເຂົ້າໄປບ່ອນນີ້ເລີຍ ໂປຣໂມດເລີຍ ໂປຣໂມດໂພສທັນ ໂປຣໂມດໂພສເລີຍ ຫຼືວ່າໃຜທີ່ຢາກກົດເຂົ້າມາໂຕນີ້ກໍສາມາດກົດເຂົ້າມາໄດ້ເນາະ ແຕ່ຂ້ອຍມາກົດເຂົ້າໂຕນີ້ເນາະ ກົດເຂົ້າໄປປັບ ມັນກໍຈະຂຶ້ນມາໜ້າຕ່າງແບບນີ້ແມ່ນບໍ່ທຸກຄົນ? ມີໃຜແດ່ນະຂຶ້ນໜ້າຕ່າງແບບນີ້ລະ? ໃຜຂຶ້ນໜ້າຕ່າງແບບນີ້ ໃຫ້ເຮົາກົດເຂົ້າມາ ໃຫ້ເຮົາກົດເຂົ້າມາການຕອບຮັບທີ່ໄດ້ຮັບຜົນຈາກໂພສນີ້ເນາະ. ໂຕໜຶ່ງມັນກໍຄືການກະຕຸ້ນໃຫ້ຄົນຈຳນວນມາກຂຶ້ນ ໂດຍການຕອບໂຕ້ ສະແດງຄວາມຄິດເຫັນ ແລະ ການແຊຫຍັງຕ່າງໆ. ເຮົາກໍ ຖ້າເປັນເຟສໃໝ່ໆ ເຮົາກໍສາມາດທີ່ຈະມາກົດເຂົ້າໄປໂຕນີ້ເນາະ ກ່ຽວກັບການກະຕຸ້ນໃຫ້ຈຳນວນຄົນເຫັນ ຫຼືວ່າຕອບໂຕ້ຫຍັງຕ່າງໆ ສະແດງຄວາມຄິດເຫັນ. ກົດເຂົ້າໄປ ແລ້ວກະໃຫ້ເຮົາເລື່ອນລົງມາ ມັນກໍຈະມີ ຖ້າຂ້ອຍບໍ່ທັນມີປຸ່ມຂໍ້ຄວາມ ມັນກໍຈະມີປຸ່ມຢູ່ນີ້ວ່າໄມ່ໄດ້ໃສ່ປຸ່ມເນາະ ແຕ່ວ່າຖ້າຂ້ອຍໃສ່ປຸ່ມແລ້ວກໍຈະມາບໍ່ມີເນາະ ນະ ເພາະວ່າຂ້ອຍເຄີຍໂປຣໂມດເທື່ອໜຶ່ງລະ ມັນກໍຈະມີປຸ່ມຂໍ້ຄວາມຢູ່ນີ້ ແຕ່ຖ້າໃຜທີ່ຫາກໍເປັນໂພສໃໝ່ໆ ມັນກໍຈະມີປຸ່ມວ່າໄມ່ໄດ້ໃສ່ປຸ່ມ ເຮົາກໍຄລິກເຂົ້າໄປເພີ່ມເປັນປຸ່ມຂໍ້ຄວາມໄດ້ເນາະ. ແລ້ວກະຫຼັງຈາກເຮົາເພີ່ມປຸ່ມຂໍ້ຄວາມປຶບ ມັນກໍຈະມີຂໍ້ຄວາມຕົວນີ້ອອກມາ ແກ້ໄຂຂໍ້ຄວາມຕອບຮັບ. ແກ້ໄຂຂໍ້ຄວາມຕອບຮັບ ຄລິກເຂົ້າໄປ ມັນກໍຈະຂຶ້ນອອກມາ. ມັນກໍຈະຂຶ້ນມາແບບນີ້ເນາະ ສະບາຍດີ. ແຕ່ຂອງຄົນອື່ນມັນຈະເປັນ ຖ້າຂອງໃຜທີ່ບໍ່ທັນໄດ້ຕັ້ງ ມັນຈະຂຶ້ນເປັນພາສາໄທເນາະ ແຕ່ຂ້ອຍຕັ້ງໄວ້ແລ້ວ ມັນກໍຈະຂຶ້ນເປັນພາສາລາວ. ໂຕນີ້ມັນກໍຄືວ່າສະບາຍດີ ໂຕນີ້ບໍ່ລົບກໍໄດ້ເນາະ ເປັນຊື່ທີ່ມັນຖາມເຂົາເນາະ. ເຊັ່ນວ່າເຈົ້າກົດເຂົ້າມາເພຈຂອງຂ້ອຍ ມັນກໍຈະສະບາຍດີ ຊື່ເຈົ້າ ຊື່ທ້າວກໍ ທ້າວກໍ ມັນກໍຈະຂຶ້ນຊື່ເຂົາໂດຍຕົງເລີຍຕົວນີ້. ແລ້ວກໍມີຫຍັງໃຫ້ຮ້ານເຮົາຊ່ວຍບໍ່? ຕົວນີ້ມັນຈະເປັນຄຳທັກທາຍສະບາຍດີ ແລ້ວກໍມັນຈະມີຄຳຖາມ ຄຳຖາມທີ່ເຂົາຖາມເຮົາເນາະ ຕົວນີ້ເນາະ ໃຫ້ເຂົ້າໃຈຄືວ່າຄຳຖາມທີ່ເຂົາຖາມເຮົາ ເຊັ່ນວ່າເຂົາກົດເຂົ້າມາເພຈຮ້ານຂອງຂ້ອຍ ສິ່ງທຳອິດທີ່ເຂົາຈະຖາມຄືຫຍັງ? ລາຄາເທົ່າໃດເນາະ. ຄຳຖາມທີສອງ ເພື່ອຂ້ອຍໃສ່ຮອງຮັບສະຖານທີ່ຢູ່ໃສ? ແລ້ວກະໂຕທີສາມທີ່ເຂົາມັກຖາມຄື ຫົວນີ້ມີຄົນຈອງແລ້ວບໍ່? ຂ້ອຍກໍສາມາດທີ່ຈະມາຈັດລຽນຄຳຖາມໂຕນີ້ໃສ່ ແລະ ຖ້າເຈົ້າມີເພຈໂຕໜຶ່ງທີ່ຂາຍສິນຄ້າກ່ຽວກັບເພຈຂອງເຈົ້າ ເຈົ້າກໍສາມາດໃສ່ໄດ້ກ່ຽວກັບຄຳຖາມ ເຈົ້າສາມາດຕັ້ງ ແລ້ວກໍໃສ່ຄຳຖາມແບບຄັກໆໄດ້ເນາະ ໂຕນີ້ເນາະ ບໍ່ກຳນົດກ່ຽວກັບຄຳຖາມ. ຫຼັງຈາກນັ້ນເຮົາກໍເລື່ອນລົງມາ ມັນກໍຈະມີ ຖ້າໃຜບໍ່ທັນເຄີຍໂປຣໂມດ ມັນກໍຈະມີ ຖ້າໃຜບໍ່ເຄີຍໂປຣໂມດ ມັນກໍຈະມີກຸ່ມເປົ້າໝາຍທີ່ເຮົາກຳນົດປະໄວ້ເນາະ. ແລ້ວກໍມັນຈະມີໂຕນີ້ແມ່ນບໍ່ ຂອງທຸກຄົນ ມັນກໍຈະມີກຸ່ມຄົນທີ່ເລື່ອນຜ່ານກຸ່ມເປົ້າໝາຍ ກຸ່ມຄົນທີ່ຖືກໃຈເພຈຂອງຄົນ ແລ້ວກໍໂຕນີ້ເນາະ. ແຕ່ເຮົາມາສ້າງກຸ່ມເປົ້າໝາຍໃໝ່ ມື້ໜ້າຂ້ອຍຊິມາສ້າງຍິງໄປຫາກຸ່ມ ຫຼືວ່າບຸກຄົນຜູ້ທີສາມທີ່ນັ້ນເນາະ. ໃຫ້ເຮົາກົດເຂົ້າມາບ່ອນນີ້ ສ້າງກຸ່ມເປົ້າໝາຍໃໝ່ ສ້າງກຸ່ມເປົ້າໝາຍໃໝ່. ຜູ້ຊາຍອັນວ່າບໍ່ໄປຫວາ? ຫຼັງຈາກເຮົາກົດເຂົ້າມາ ມັນກໍຈະມີໃຫ້ເປັນຂຽນຊື່ຂອງແຄມເປນ ຫຼືວ່າຊື່ຂອງໂຄສະນາຂອງເຮົາ. ເຮົາຈະໃສ່ຊື່ໂຄສະນາຂອງເຮົາແບບໃດ ເຮົາກໍສາມາດໃສ່ໄດ້. ຖ້າຂ້ອຍຂາຍປຶ້ມ ຂ້ອຍຈະເພື່ອທີ່ຈະຈື່ຈຳເນາະ ຂ້ອຍກໍສາມາດໃສ່ວ່າລູກຄ້າສົນໃຈ ລູກຄ້າປຶ້ມ. ຂ້ອຍຈະຂຽນເປັນໜັງສືມືສອງ. ໂອເຄ ເພື່ອທີ່ຂ້ອຍຈະມາຈື່ວ່າ ໂພສໂຕນີ້ຂ້ອຍເຄີຍສ້າງໂຄສະນາປະໄວ້. ໂຕນີ້ມັນກໍຈະມີເລືອກເພຈ ເລືອກເພຈ ເລືອກຫຍັງ ເຮົາກໍສາມາດໃສ່ໄດ້ເນາະ. ເຊັ່ນວ່າສິນຄ້າຂອງຂ້ອຍຂາຍປຶ້ມ ມັນຈະເໝາະທັງເພດຍິງ ແລ້ວກໍເພດຊາຍເນາະ ເໝາະທັງເພດຍິງເພດຊາຍ. ຂ້ອຍກໍສາມາດໃສ່ເພດຍິງ ຫຼືວ່າເພດຊາຍກໍໄດ້ ແຕ່ວ່າເປັນປຶ້ມຂອງຂ້ອຍ ມັນຈະເໝາະໝົດທຸກເພດ ບໍ່ວ່າເພດຍິງເພດຊາຍ ມັນກໍສາມາດອ່ານໄດ້. ແຕ່ວ່າຖ້າເຈົ້າຂາຍເປັນພວກເຄື່ອງສຳອາງບໍ ເຄື່ອງສະເພາະກ່ຽວກັບຜູ້ຊາຍ ເຈົ້າສາມາດໃສ່ໄດ້ເນາະ. ໂຕນີ້ມັນເອົາໃສມາວັດ? ມັນກໍຄືວ່າເອົາໂປຣໄຟລ໌ເຟສບຸກຂອງເຈົ້າທີ່ເຈົ້າເຄີຍຕັ້ງປະໄວ້. ຖ້າຂ້ອຍຕັ້ງວ່າເປັນຜູ້ຍິງ ມັນກໍຈະເລັ່ງໂຄສະນາຂອງຂ້ອຍໄປໃຫ້ສະເພາະຜູ້ຍິງເຫັນ. ໂອເຄ ໂຕນີ້ສະເພາະກຸ່ມເນາະ. ແລ້ວກະໂຕນີ້ກ່ຽວກັບອາຍຸ ມັນກະເລືອກສະຖານທີ່ທີ່ເຮົາເຄີຍຕັ້ງກ່ຽວກັບອາຍຸຢູ່ນຳເຟສບຸກຂອງເຮົາຄືກັນ. ໂຕນີ້ ເຊັ່ນວ່າ ຂາຍໜັງສືຂອງຂ້ອຍນີ້ ຄົນທີ່ສົນໃຈກ່ຽວກັບເພຈຂອງຂ້ອຍ ທີ່ຂ້ອຍຄຳນວນອອກມາ ຈະຢູ່ໃນຊ່ວງອາຍຸ 18 ປີ ຈະຢູ່ໃນຊ່ວງ 18 ປີ ຫາ 45 ປີ ທີ່ສົນໃຈກ່ຽວກັບໜັງສືຂອງຂ້ອຍ. ແຕ່ບັດນີ້ຂ້ອຍຂາຍເປັນໜັງສື How to ຄົນທີ່ອ່ານໜັງສື How to ຈະຢູ່ໃນຊ່ວງທີ່ກຳລັງພັດທະນາຕົນເອງ ຈະຢູ່ໃນຊ່ວງ 18 ຫາ 30 ປີ ທີ່ສົນໃຈກ່ຽວກັບໜັງສືພັດທະນາຂອງຂ້ອຍເນາະ ທີ່ຂ້ອຍສະເລ່ຍມາ. ຫຼັງຈາກນັ້ນ ເປັນຫຍັງຂ້ອຍຄືໃສ່ໜ້ອຍແທ້ ຂ້ອຍຄືບໍ່ໃສ່ກວ້າງ? ໂຕນີ້ເຮົາຄິດໃນໃຈ ໃຫ້ເຮົາຄິດເບິ່ງວ່າ ຖ້າເຮົາໃສ່ກວ້າງ ແຕ່ງົບປະມານຂອງເຮົາມັນໜ້ອຍ ເຮົາຊິໃຫ້ໄປທົ່ວ ມັນກໍບໍ່ສາມາດທົ່ວໄດ້. ແຕ່ຖ້າເຮົາຢາກເອົາແຕ່ປະສິດທິພາບ ເຮົາຈົ່ງເອົາປະສິດທິພາບ ຢ່າເອົາພຽງປະລິມານຊື່ໆເນາະ. ໂຕນີ້ມັນກໍຈະມີກ່ຽວກັບເລືອກຕຳແໜ່ງທີ່ຕັ້ງ ເຊັ່ນວ່າຂ້ອຍຢາກໃຫ້ໂຄສະນາຂອງຂ້ອຍໄປເຫັນຢູ່ທົ່ວນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ຂ້ອຍໃຫ້ເຮົາປ່ຽນເປັນພາສາອັງກິດເລີຍ ໃຫ້ເຮົາປ່ຽນເປັນພາສາອັງກິດ ເຊັ່ນວ່າວຽງຈັນເນາະ ພາສາອັງກິດມັນກໍຈະເປັນວຽງຈັນ. ມັນກໍຈະອອກມາໃຫ້ເຮົາເລີຍ ວຽງຈັນ. ໂອເຄ ເປັນວຽງຈັນ ມັນກໍຈະກວມລວມ ເຫັນບໍ່? ມັນກໍຈະກວມລວມເອົາໄດ້ໃນວົງວຽນຂອງນະຄອນຫຼວງຫຍັງຕ່າງໆ. ໂຕຕໍ່ໄປ ຖ້າເຮົາຢາກເພີ່ມ ຖ້າເຮົາຢາກເພີ່ມວ່າຂ້ອຍບໍ່ເອົາແຕ່ວຽງຈັນ ວ່າຂ້ອຍຢາກໄດ້ສະຫວັນຕື່ມ ຫຼືວ່າຂ້ອຍຢາກໄດ້ປາກເຊຫຍັງຕ່າງໆ ກໍເຮົາສາມາດເພີ່ມເຂົ້າອີກໄດ້. ເຊັ່ນວ່າຂ້ອຍຊິເອົາສະຫວັນໃຫ້ເບິ່ງເນາະ. ຂ້ອຍຢາກໄດ້ສະຫວັນນະເຂດ ຂ້ອຍກໍຂຽນໃສ່ວ່າ ສະຫວັນນະເຂດ ສະຫວັນນະເຂດ. ສະຫວັນນະເຂດ. ມັນກໍຊິອອກໃຫ້ມາ ເມືອງໄກສອນ ພົມວິຫານ ສະຫວັນນະເຂດ. ໂອເຄ ເອົາແຂວງສະຫວັນນະເຂດ ປຶບ ມັນກໍຈະອອກມາໃຫ້ ເຫັນບໍ່ ສະຫວັນ.